ລິບວິດີໂອນີ້ຈະເປັນຄລິບວິດີໂອທີ່ມາສອນການເບິ່ງຄະແນນລາຍເຈັກເນາະ ແລ້ວກໍການແລກປ່ຽນຄະແນນລາຍເຈັກມາເປັນເງິນດາຕ້າເນາະ. ວິທີການເບິ່ງຄະແນນລາຍເຈັກນີ້ເນາະ ກໍມີຫຼາຍໆຄົນທີ່ທັກຫາສ່ວນຕົວວ່າຢາກໃຫ້ສອນວິທີການເບິ່ງຄະແນນລາຍເຈັກເນາະ. ໂຕນີ້ກໍສອນໄປແລ້ວເນາະ ແຕ່ວ່າມັນຈະດົນ ຫຼືວ່າມັນຈະເຂົ້າຢູ່ໃນເຟສນະ ມັນຈະສອນຍາກເນາະ ເພາະວ່າມັນເລື່ອນໄປຍາກເນາະ. ບໍ່ໃຫ້ມັນເສຍເວລາເນາະ ໃຫ້ເຮົາເຂົ້າໄປເລີຍເນາະ ໃຫ້ເຮົາກົດເຂົ້າໄປໃນການເຕີນບັກ ຫຼືວ່າຕິດຕໍ່ເບີປົກກະຕິຂອງເຮົາຢູ່ໃນແອັບຕອນນັ້ນເນາະ. ໃຫ້ເຮົາກົດໝາຍດາວ ແລ້ວກໍ 722 ເນາະ ໝາຍສະຫຼຽງ. ແນວນີ້ເນາະ ຈະເປັນການເບິ່ງຄະແນນຂອງເຮົາວ່າເຮົາໄດ້ເທົ່າໃດເນາະ. ສົມມຸດວ່າເຮົາ ແລ້ວກໍເຮົາກໍກົດສົ່ງເຂົ້າໄປເນາະ ແລ້ວກໍເຂົາເຈົ້າຈະສົ່ງຂໍ້ຄວາມມາ ແລ້ວກໍຈະມີການເຫັນຄະແນນຂອງເຮົາວ່າໄດ້ຢູ່ເທົ່າໃດ. ສົມມຸດວ່າໂຕນີ້ຈະຍົກຕົວຢ່າງເນາະ ວ່າເຮົາໄດ້ຄະແນນຢູ່ທີ່ 500 ເນາະ 500 ຄະແນນເນາະ ເຮົາຈະປ່ຽນແນວໃດເນາະ? ມີແຕ່ເຮົາເອົາໝາຍດາວນີ້ ໝາຍສະຫຼຽງອອກເນາະ ເຮົາກໍພິມໝາຍດາວເຂົ້າໄປ ໝາຍດາວ 722 ໝາຍດາວເນາະ ແລ້ວກໍເຮົາກໍໃສ່ຄະແນນ 500 ເນາະ 500 ແນວນີ້ ແລ້ວກໍໝາຍດາວ ໝາຍສະຫຼຽງເນາະ ແລ້ວກໍສົ່ງໄປເລີຍເນາະ. ແລ້ວກໍເຂົາເຈົ້າຈະມີການຕັ້ງມາໃຫ້ເຮົາວ່າເຮົາໄດ້ເງິນ 500 ໂຕນີ້ ເຮົາສາມາດແລກປ່ຽນຄະແນນໄດ້ເທົ່າໃດມາໃຫ້ເຮົານຳໃຊ້ວ່າໄດ້ຈັກມື້ ຫຼືວ່າໄດ້ຈັກຊົ່ວໂມງເນາະ ແລ້ວແຕ່. ຫຼັກ 5 ຫຼັກ 7 ນີ້ເນາະ ຄະແນນຂອງມັນ ຄັນວ່າໄດ້ 500 ນີ້ມັນຈະໄດ້ຫຼາຍເນາະ ແຕ່ວ່າຫຼັກ 9 ນີ້ມັນ ສົມມຸດວ່າໄດ້ 500 ຫຼືວ່າ 1000 ນີ້ໄດ້ແຕ່ 200 ເມກາໄບເນາະ ມັນບໍ່ໄດ້ຫຼາຍ. ແຕ່ວ່າຫຼັກ 7 ກັບຫຼັກ 5 ນີ້ ຄັນວ່າໄດ້ 500 ແນວນີ້ມັນໄດ້ຫຼາຍເດ້ເນາະ ມັນໄດ້ຢູ່ທີ່ 1 ກິກາໄບ ຫຼືວ່າ 1000 ເມກາໄບເນາະ ຂຶ້ນເມືອ. ແລ້ວກໍນີ້ຈະເປັນວິທີການສອນຄ່າວໆໃນການເບິ່ງຄະແນນລາຍເຈັກ ແລ້ວກໍການແລກປ່ຽນຄະແນນເນາະ. ແລ້ວກໍອີກຕົວຢ່າງໜຶ່ງເນາະ ສົມມຸດວ່າເຮົາໄດ້ຢູ່ທີ່ 1000 ເນາະ 1000 ຄະແນນເນາະ 1000 ຄະແນນ ແລ້ວກໍເຮົາກໍມີແຕ່ໝາຍດາວ 722 ໝາຍດາວ ແລ້ວກໍຖຽງ 1000 ໃສ່ ແລ້ວກໍໝາຍສະຫຼຽງເນາະ ແລ້ວກໍໂທອອກ ແລ້ວກໍສົ່ງເຂົ້າໄປ ເຂົາເຈົ້າຈະມີການແລກປ່ຽນ 1000 ຄະແນນໃຫ້ເຮົາເປັນເງິນດາຕ້າເລີຍເນາະ ໂດຍທີ່ເຮົາສົ່ງໂຕໝາຍເລກໂຕນີ້ເຂົ້າໄປ ລະຫັດຂອງມັນເຂົ້າໄປ ແລ້ວເຂົາເຈົ້າຈະມີການຕັ້ງໃຫ້ເຮົາສະເພາະເລີຍເນາະ.